ຄ່ອຍເດີ ຄ່ອຍເດີ ຄ່ອຍເດີ. ໄປຈັ່ງຊີ້ເນາະ. ມີຕົນກະບາບຕົວນີ້. ເອົານັ່ງກ່ອນ ນັ່ງກ່ອນ. ໂອ້ຍ ເນາະ ມັນແຂງເບິດເລີຍຕິ ມື້ນີ້ຕິ ແມ່ເຖົ້າຕິ? ແຂງເລີຍແລ້ວນີ້. ນີ້ກໍໄດ້ເຫຼົ້າ ໃສ່ຂັນ ຈະເອັນກັບກະດູກຊື່ໆເນາະ. ໃຫ້ມາຝາກເດີ. ຈ້າ. ສີ່ປີ້ ຈະເອົາໄປອຸ່ນກິນກັບຂະໜົມ. ເອົາເງິນ 100,000 ເອົາໄວ້ຊື້ກິນ ເອົາ ຢາກຫຍັງກໍໄວ້ໃຫ້ລູກຫຼານໄປຊື້ເອົາເດີ ລາງເທື່ອເຮົາບໍ່ໄດ້ເຂົ້າມາເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ເນາະ. ກາບທັກທາຍສະບາຍດີຕອນຄ່ອຍຄ່ຳລົງແລງ ຄືຊິແລງແລ້ວແຫຼະ ພີ່ນ້ອງເອີຍ. ມື້ນີ້ເຮົາກະຊິມາຫາຍາຍ ເພິ່ນທີ່ຢູ່ຜູ້ດຽວນັ້ນແຫຼະ. ບ່າວຕຽງກໍມາຫາຫຼາຍເທື່ອແລ້ວແຫຼະເນາະ ພີ່ນ້ອງເນາະ. ຢູ່ບ້ານໜອງບົວໄຊ ເມືອງອາດສະພັງທອງ ແຂວງສະຫວັນນະເຂດ ແຕ່ບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ເນາະ ພີ່ນ້ອງເນາະ. ເມື່ອຍ ກັບໄປຫາຄົນເນລະຄຸນ ພີ່ນ້ອງເອີຍ ຊ່ວຍເຫຼືອຄົນກ້າມຢຳລ້ຳບຶກ ຫັນມາຊ່ອຍຄົນເຖົ້າ ຄົນທຸກຄົນຍາກ ຄົນເຖົ້າ ຄົນເດັກນ້ອຍເດັກໆດີກວ່າເນາະ. ແຕ່ບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່. ບ່າວຕຽງຊື້ແນວກິນມາໃຫ້ເພິ່ນ. ຍາຍ ຍາຍເອີຍ ຍາຍ ຍາຍ ຢູ່ເຮືອນບໍ່? ລາວເຖົ້າແຮງແລ້ວເດ້ເນາະ ຍ່າງກໍບໍ່ຄ່ອຍຢາກໄດ້ແຫຼະ ເຖົ້າ ຢູ່ຜູ້ດຽວ ມີລູກສາວຄົນໜຶ່ງ ອັນນີ້ກໍໄດ້ ພີ່ນ້ອງເອີຍເນາະ. ອະທິບາຍໃຫ້ຟັງ ພີ່ນ້ອງຜູ້ຕິດຕາມຄລິບບໍ່ທັນຫັ້ນນະ ບາງເທື່ອເພິ່ນອາດຈະຍັງບໍ່ເຂົ້າໃຈ. ເພິ່ນມີລູກສາວຄົນໜຶ່ງ ໄປເອົາຜົວ ຢູ່ນຳຜົວ ບ້ານຜົວ ຈັກຢູ່ໃສ ບໍ່ມາຢ້ຽມແມ່ເລີຍ. ແມ່ເຖົ້າຢູ່ຜູ້ດຽວນີ້ແຫຼະ ແຕ່ອີ່ຕົນລາວເດ້. ສະບາຍດີຍາຍ. ໂດຍ ເຮັດຫຍັງຢູ່? ໂອ້ຍເນາະ ເຮັດຫຍັງຢູ່? ນອນ. ບໍ່? ກິນແລ້ວເຂົ້ານ້ຳ? ກິນແລ້ວ. ໂດຍ ໄດ້ຫຍັງກິນມື້ນີ້? ກິນອາຫານ ກິນປາ ບໍລີ. ໂອ້ ບໍລີມາຢ້ຽມບໍ? ບໍລີມາຢ້ຽມ. ຈື່ເຮົາຢູ່ບໍ່? ຈື່ເຮົາຢູ່ບໍ່? ໂອ້ ຫາບໍ່ຄັກປານໃດແຫຼະລູກເອີຍ. ມາເບິ່ງໃກ້ໆດູ. ຫຍັບມາເບິ່ງໃກ້ໆດູ ແມ່ນຢູ່ບໍ່? ໂອ້ຍ ໄປບໍ່ໄດ້ເລີຍບໍ່ນະ? ຮະ? ລົງມາຕາລ່າງບໍ່ໄດ້ເລີຍບໍ່? ໄປກໍບໍ່ໄດ້. ໂອ້ ຍ່າງໄປກາງບ້ານກາງເມືອງກໍບໍ່ໄດ້. ໄປບໍ່ໄດ້. ກໍວ່າເລີຍ ແລ້ວກໍນອນ. ເມື່ອຍນອນແລ້ວກໍນັ່ງ. ຂໍໂທດເດີແມ່ເຖົ້າເດີ ນີ້ໄມນີ້ບໍ່ໄດ້ຍິນສຽງ. ເມື່ອຍນອນແລ້ວກໍນັ່ງຕິ. ໂອ້ຍ ພີ່ນ້ອງເອີຍເນາະ. ຈື່ຢູ່ບໍ່ບາດນີ້? ຈື່ຢູ່ບໍ່? ເຫັນໜ້າເຮົາຈື່ຢູ່ບໍ່? ແມ່ນຜູ້ໃດ? ຕຽງທອງ. ຕຽງທອງ. ໂດຍ. ຈ້າ. ຈື່ຢູ່ບໍ່? ບໍ່ເຫັນເລີຍບໍ່? ເຫັນຢູ່ ຫາກກໍມົວໆນີ້. ເຫັນມົວໆບໍ່? ໂອ້ຍ ພີ່ນ້ອງເອີຍເນາະ ຕາກໍບໍ່ເຫັນແລ້ວ. ບໍ່ເຫັນແລ້ວ ບໍ່ເຫັນຮຸ່ງເລີຍ. ກໍມົວໆຫັ້ນແຫຼະ. ມັນເຈັບໃຊ່ບໍ່ຂາເຈົ້ານະ? ເຈັບຢູ່ໃດ໋. ໃສ່ອັນນັ້ນ ຢານວດ ແລ້ວກໍໃສ່ເຫຼົ້າ. ລາວເຖົ້າແລ້ວນະ. ແລ້ວກໍໃສ່ເຫຼົ້ານີ້ເຈັບຢູ່. ຈັກຊິເຮັດຈັ່ງໃດ? ກົກຂາຍັງເຈັບຢູ່. ໂດຍ. ໄປຊື້ອັນນັ້ນ ຊ ຊື້ຢານວດ ແລ້ວກໍຊື້ອັນວ່າປາໂດງປາແດງກໍກິນໝົດແລ້ວ ຫາກບໍ່ເຮັດດີເດ້ ເຮັດເຈົ້າ ຈັກແນວໃດ ແມ່ບໍ່ຈັກ ແລ້ວວ່າ ຈັກປາໂດງແນວໃດ ຊິໃຫ້ມັນດີນີ້ ຈະໄປໃຫ້ເປັນໄປເປັນມາ ໄປໃສບໍ່ໄດ້ກໍຍາກເດ້ເນາະ ໄປໃສກໍຍາກ ແຕ່ວ່າ ເວລາເຈົ້າໄປທົ່ງໄປຖ່າຍແລ້ວ ເຈົ້າເຮັດແນວໃດແມ່ເຖົ້າ? ກໍນີ້ແຫຼະ ກະທາບລົງ ລົງໄດ້ຊະບໍ? ເຈົ້າລົງແບບໃດ? ເຈົ້າລົງໄດ້ໃດອັນນີ້ນະ? ເສັງທອງເນາະ ຮະ? ວ່າຊື່ເສັງທອງຫວາ? ໂດຍ ຈ້າ ເຈົ້າລົງແນວໃດ? ສົມມຸດວ່າເຈົ້າລົງນະແມ່ເຖົ້າ ໂອ້ ໄມ້ລາວເຮັດລົງນະພີ່ນ້ອງເອີຍເນາະ ຊ່າງວ່າແທ້ ອັນນີ້ບໍ່ ໄມ້ເຈົ້າເຮັດເອົາບໍ່ນີ້ນະ? ລາວ ຫຼືເອົາຕຽງບໍ່? ຮະ? ບໍ່ຕຽງບໍ່? ແມ່ນ ແມ່ນ ຈ້າ ກໍຄ່ອຍຂຽນຫັ້ນແຫຼະລູກເອີຍ ວັດເຈົ້າລົງແບບໃດ? ເຈົ້າລົງແບບ ເຮົາຈະ ໂອ້ ພີ່ນ້ອງເອີຍເນາະ ລາວລົງ ຊິລົງໄດ້ບໍ່ແມ່ເຖົ້າ? ໂອ້ ລົງກໍຍາກຈັ່ງວ່າ ມັນແຂງບໍ່? ແຂງຂ້າງໜຶ່ງນີ້ບໍ່? ມັນແຂງແລ້ວນີ້ ມັນແຂງນີ້ແຫຼະ ເສັ້ນແຂງນີ້ແຫຼະພີ່ນ້ອງເນາະ ແຂງ ເຈົ້າເຮັດໄດ້ ເຈົ້າລົງຜູ້ດຽວ ເຮົາຈະຮູ້ວ່າເຈົ້າລົງ ນີ້ແຫຼະ ຜູ້ດຽວ ຊູດໄປມື້ຊີ້ແຫຼະ ຄັນລົງ ຊູດມາລອງເບິ່ງດູ ຊູດມາລອງເບິ່ງດູ ເຮັດໄດ້ໃດອັນນີ້ພີ່ນ້ອງເອີຍເນາະ ມື້ຊີ້ເດ້ ໂອ້ຍເນາະ ເຮັດວ່າເຮັດໄມ້ຫາວ ເຈົ້າເຮັດເອງບໍ່? ເຮັດເອງນີ້ແຫຼະ ໂອ້ຍ ຊ່າງວ່າແທ້ ຫາພື້ນ ຫາຂົວພື້ນ ແບບມັນບໍ່ມີພື້ນຫຼັງ ບໍ່ມີພື້ນຫຼັງ ແຕ່ ແລ້ວກະເຮັດໄມ້ຫາວນີ້ແຫຼະ ເດີ ຄ່ອຍເດີ ຂາກະເຈັບພີ່ນ້ອງເອີຍ ລາວໄປຜູ້ດຽວ ຄືຜູ້ເຖົ້ານະ ເສັ້ນຈ່ອງນະ ຄ່ອຍເດີ ຄ່ອຍເດີ ຄ່ອຍເດີ. ເຮົາຢາກຮູ້ເວລາລາວໄປຖ່າຍເບົາຖ່າຍໜັກ ໄປເຂົ້າຫ້ອງນ້ຳ ລາວໄປແບບໃດພີ່ນ້ອງເອີຍເນາະ ກະບາບເດ້ ໄປຈັ່ງຊີ້ເນາະ ໄປຈັ່ງຊີ້ແຫຼະ ເຮົາຊິບໍ່ຈັບລາວລົງເບິ່ງ ລາວໄປຜູ້ດຽວລາວ ໄປຍ່າງບໍ່ໄດ້ແລ້ວ ຍ່າງໄວຄືແຕ່ເກົ່າ ເອົາຍ່າງມາ ຍ່າງມາ ຍ່າງມາໄດ້ບໍ່? ເຈົ້າໄປຮອດພຸ້ນບໍ່? ໄປພຸ້ນແຫຼະ ໂອ້ ຫາເພິ່ນນີ້ແຫຼະ ລະຄົວນີ້ແຫຼະ ອີກແລ້ວ ໂອ້ຍ ແລ້ວກໍສູດຄືຊີ້ ແລ້ວກໍນັ່ງແຫຼະບັດ ມັນຍ່າງບໍ່ໄດ້ເດ້ ຍ່າງບໍ່ໄດ້ແລ້ວກໍນັ່ງບັດນີ້ເນາະ ນັ່ງສູດໄປ ພີ່ນ້ອງເອີຍ ຜູ້ ຕາຍ ຄືເປັນແນວນີ້ເດ້. ໂອ້ຍ ນັ່ງ ນັ່ງກ່ອນ ເຖົ້າເອີຍ ອີ່ຕົນກະບາບເຈົ້ານີ້ ນັ່ງກ່ອນ ນັ່ງກ່ອນ ໂອ້ຍ ທີ່ແລ້ວເຖົ້າແລ້ວເນາະ ຍາກ ໂອ້ຍ ຍາກຫັ້ນແລ້ວ ແຕ່ວ່າ ນີ້ມັນແຂງແລ້ວ ນີ້ເອັນນີ້ມັນແຂງ ມັນແຂງເລີຍແຫຼະເນາະ ແຂງເລີຍ ໂລກຊະລາແລ້ວໄດ໋ພີ່ນ້ອງ ຈັກຊິເຮັດແນວໃດ. ນັ່ງໂລດ ນັ່ງໂລດ ເຮົາຊິຈັບໄວ້ໃຫ້ບໍ່ລົ້ມດອກ. ກາງຄືນກໍຫຍັງກໍລົງແບບນີ້ບໍ່? ເຈົ້າເຫັນຮຸ່ງບໍ່? ບໍ່ແລ້ວ ກໍຢູ່ເຮືອນພຸ້ນລະບໍ ມັນເຈັບທ້ອງເດ້ຊະ. ຮະ? ມັນເຈັບທ້ອງກາງຄືນເຮັດແນວໃດ? ກໍມີແນວໃສ່ຫັ້ນແລ້ວ ມີແນວໃສ່. ເອົາບໍ່ແພມເພີດ ເຮົາຊິຊື້ມາໃຫ້ ແພມເພີດໃສ່ນຸ່ງນີ້ເອົາບໍ່? ເວລາບັດຖ່າຍບັດຫຍັງກໍໃສ່ຫັ້ນໂລດນະ ຊັ້ນບໍ່? ໂດຍ ຄືຂອງເດັກນ້ອຍນັ້ນນະ. ເອົາບໍ່? ໃຊ້ຢູ່ບໍ່? ໃຫ້ລູກຊື້ໃຫ້. ໂດຍ ໂດຍ ເຮົາຊິຊື້ມາໃຫ້. ອີ່ຕົນເດ້ ເປັນຄົນແລ້ວກໍແກ່ເລີຍ. ແມ່ນ ແກ່ແລ້ວ ແລ້ວກໍຖິ້ມເລີຍ. ເຈົ້າຈັ່ງບໍ່ໄດ້ລົງໄປເຂົ້າຫ້ອງນ້ຳ ບໍ່ລົງໄປຖ່າຍໄປຍ່ຽວຢູ່ລຸ່ມພຸ້ນ. ໂອ້ຍ ຍ່ຽວກໍຢູ່ຫັ້ນ ຢູ່ຫັ້ນ. ຖ່າຍນັ້ນກໍຢູ່ຫັ້ນ. ໂດຍ. ລົງແບບນີ້ມັນບໍ່ໄຫວເດ້ພີ່ນ້ອງເນາະ. ມັນແຂງເບິດເລີຍຕິ ມື້ນີ້ຕິ ແມ່ເຖົ້າຕິ? ແຂງເລີຍແຫຼະນີ້. ພີ່ນ້ອງ ເນາະ ມັນຄົດບໍ່ໄດ້. ແຕ່ຂ້າງນີ້ໄດ້ຢູ່ຕິ? ຕົວນີ້ຫັ້ນໄດ້ ຕົວນີ້ບໍ່ໄດ້. ມັນແຂງດີເດ້ພີ່ນ້ອງເນາະ ຂໍໂທດເດີ. ແຕ່ກີ້ກໍບໍ່ໄດ້ແຂງບໍ່ເນາະ? ຫາກໍແຂງນີ້ບໍ່? ແຂງຢູ່ແລ້ວ ແຕ່ກີ້ກໍໄດ້. ແຕ່ເຮົາມາຫາເຈົ້າແຕ່ກ່ອນພຸ້ນກໍຄືໄປໄດ້ຢູ່ເນາະ. ແຕ່ຫຼາຍເດືອນເຫິງກໍໄປຢູ່. ນີ້ໃຊ້ໄປໄດ້ໄປບໍ່ໄດ້ເລີຍ ຊູດໄປຊີ້ແຫຼະ. ແຕ່ເຫິງແຕ່ກີ້ນະ ແຕ່ ແຕ່ວ່າ ແຕ່ຫຼາຍໆເດືອນແຕ່ກີ້ພຸ້ນນະ. ຫຼາຍໆຫັ້ນແຫຼະ ຈັ່ງວ່າ. ເຈົ້າໄປຫາຟືນຫາຫຍັງກໍໄດ້ຢູ່ແຕ່ກີ້ນະ. ບໍ່ນະ ແມ່ບໍ່ໄດ້ ເຫັນແລ້ວລືມແລ້ວ. ແມ່ຊູດນີ້ ຫາຟືນນີ້. ບໍ່ ຕັ້ງແຕ່ ຄັນແຕ່ກີ້ແທ້ ຕັ້ງແຕ່ປີກາຍນີ້. ຄັນປີກາຍແທ້ໄດ້. ແມ່ນ ນັ້ນແຫຼະ ປີກາຍນີ້ນະ. ປີກາຍຫັ້ນແລ້ວ. ແຕ່ມັນຫາກະແຂງອັນນີ້ບໍ່? ມັນຫາກະແຂງບໍ່? ຫາກະແຂງໄດ້ຈັກເດືອນແລ້ວນີ້? ໄດ້ປີໜຶ່ງພຸ້ນລະ. ບໍ່ຕຽງກັນ ດົນໆມາຢ້ຽມລາວເທື່ອໜຶ່ງ. ເດືອນ 4 ເດືອນ 4 ເດ້ກະ ຍັງບໍ່ຮອດ ຍັງບໍ່ຮອດປີ ແຕ່ວ່າເດືອນ 4 ອັນນີ້ມັນກໍເດືອນ 12. ຈັກຮອດວ່າຫຼືບໍ່ຮອດ ແຕ່ເດືອນ 4 7-8 ເດືອນ ໃກ້ນີ້ນີ້ແຫຼະ 7-8 ເດືອນນີ້ແຫຼະ. ມັນເຖົ້າແລ້ວ ເຮັດແນວໃດເນາະ ແມ່ເຖົ້າເນາະ. ຮະ? ວ່າມັນໂລກຊະລາ ມັນເຖົ້ານີ້ແຫຼະ ຖ້າຈັກຊິເຮັດແນວໃດວະ. ມັນກະແຂງກະຫຍັງໄປຫັ້ນແຫຼະ ເຮົາໂລດຊິຊ່ອຍເຈົ້າແບບໃດ? ກໍລົງແລ້ວ ຄັນແຕ່ອັນນັ້ນ ລົງຕະລາງພຸ້ນລະ ລົງຢູ່ພີ້ແລ້ວ. ຫູລາວກໍບໍ່ໄດ້ຍິນນີ້ນະ ຫູຈັກອັນນັ້ນແດ່ຈັກໜ່ອຍ. ມັນໄປບໍ່ໄດ້ ຍ່າງບໍ່ເປັນເດ້ ຢາກກວາງບ້ານກວາງເມືອງ. ອຸກໃຈແມ່ກໍໄດ້ ຢ່າວ່າ ຢາກໄປມາກໍບໍ່ໄດ້ ຢ່າວ່າ ອຸກຫັ້ນແຫຼະ ມັນເປັນ ມັນຍ່າງບໍ່ໄດ້ ຫາຢູ່ຫາກິນຫັ້ນແຫຼະ ຈັກຊິເຮັດແນວໃດເນາະ. ມຶນເດ້ນີ້. ນີ້ມຶນ ແຕ່ກີ້ແຮງມຶນກວ່ານີ້. ຢູ່ຜູ້ດຽວ ໃສ່ເຫຼົ້າ ໃສ່ເຫຼົ້າຈັກຍານ. ໂອ້ຍເນາະ ຊິເຮັດແນວໃດ? ແຕ່ກໍບໍ່ໄດ້ເຈັບໄດ້ປວດໃຊ່ ບາງອື່ນມີແຕ່ແຂງຕົວນີ້ແຫຼະຕິ. ລາງເທື່ອກະມັນອັນນັ້ນຫັ້ນລະບໍ່? ມັນເປັນແບບໃດ? ເຈັບຫັ້ນແຫຼະ. ເຈັບແບບຍຸບໆແຫຼະ ຍ່ອງຍຸບໆໆໆ ຊິບໍ່? ມາຕອດ ຍຸບໆໆ. ໂດຍ ໂດຍ. ແລ້ວກໍແມ່ໃຊ້ເຫຼົ້າ ອັນນີ້ກໍປາຊິໄປຊື້ເຫຼົ້າອີກລະ. ຊື້ເຫຼົ້າໃສ່ ຫາກຄຶດງໍ ແຕ່ວ່າຄຶດງໍຍ່າງບໍ່ເປັນ ພໍຊູດໄປ. ໂອ້ ບໍ່ເປັນແຕ່ໄປດອກເພິ່ນນີ້. ມື້ໜ້າແລ້ວເຮົາຊິຊື້ມາໃຫ້ເດີ ຊື້ແນວນວດມີບໍ່? ຢາທາ ຢານວດ ທານີ້ແຫຼະ ທາ. ໂດຍ ມີຢູ່ບໍ່? ທາ. ໂອ້ ທານີ້ແຫຼະ ກົກຂານີ້ແຫຼະ. ແຕ່ຕອນນີ້ຍັງບໍ່ມີຕອນນີ້ເນາະ. ຮະ? ຕອນນີ້ຢາຍັງບໍ່ມີເນາະ. ຍັງ. ອັນແນວອັນຂີ້ຍ່ານຫັ້ນກະຊື້ໃຫ້ຢ້ານວ່າ. ດຽວເຮົາຊິຊື້ມາໃຫ້ ຫາຊື້ມາໃຫ້ເບິ່ງ. ແນວນວດເສັ້ນນວດເອັນຫັ້ນແຫຼະ ຢານວດຢາຫຍັງຫັ້ນແຫຼະເນາະ. ຈ້າ. ເພື່ອວ່າມັນເຊົາ. ມັນເກັ່ງແທ້ ເຈົ້າວ່າ. ເຮັດແນວໃດໃສ່ພີ່ນ້ອງເອີຍ ຕົນເດ້. ເຮືອກໍຕອບຍຸບ ຍຸບ ແຕ່ກີ້ຫັ້ນກະມັນຕອດ ແລ້ວກະເອົາອັນນັ້ນຫັ້ນແຫຼະ ເອົາແຜ່ນຜ້າຫັ້ນແຫຼະ ຈຸ່ມນ້ຳ ຈຸ່ມນ້ຳແລ້ວກໍມາໃສ່ແລ້ວໂພະນີ້ນະ. ແມ່ເປັນທັງແຮງແທ້ ຈັ່ງວ່າຮ້ອງໂອຍ ໂອຍ ໂອຍ ເຂົາເດັກນ້ອຍເຂົາກໍເວົ້າວ່າ ໂອ້ຍ ຢ້ານ ຢ້ານບໍ່ໄດ້ແລ້ວແມ່ເຈັບ ຈັ່ງວ່າ. ແຕ່ກີ້ຫັ້ນບໍ່? ແຕ່ກີ້ຫັ້ນ ແຕ່ມັນເຈັບເນາະ ມັນເປັນແຕ່ປິດຫັ້ນນະ ມັນເຈັບ. ຕອນນີ້ບໍ່ເຈັບແລ້ວ ແຕ່ມັນມຶນເດ້. ເຈັບຫັ້ນແຫຼ້ວ. ຕອນນີ້ມັນມຶນຊື່ໆບໍ່? ມຶນແນວນີ້. ເອີ ມຶນ. ກໍເທິງມຶນ ກໍເທິງອີຫຍັງຫັ້ນແຫຼະ ຄົບຫັ້ນແຫຼ້ວ. ສະປີແຫຼະ ມັນເປັນເນາະ. ແຂງເລີຍເນາະ ແຂງແບບ ແຂງແຫຼະ ແຂງແບບບ່າວ ອັນນ່າ ບ່າວຫຍັງ ບ່າວແຊມ ພໍ່ນ້ອງເທບນີ້ນະ ເປັນແບບດຽວກັນເລີຍ. ນີ້ກໍໄດ້ເຫຼົ້າແລ້ວກໍໃສ່ຂັນ ເອັນກັບກະດູກຊື່ໆເນາະ. ສາຍອັນນີ້ ໂອ້ຍ ເສັ້ນອັນນັ້ນນະ ເສັ້ນ ເສັ້ນ. ແລ້ວກໍຮອດພີ້ແຫຼະ ຮອດກົກຂານີ້ແຫຼະ. ແຕ່ແຂງຂ້າງດຽວ ຂ້າງນັ້ນນະບໍ່ແຂງຕິ? ຂ້າງນີ້ເລີຍ ອ່ອນພີ່ນ້ອງເນາະ. ເປັນນຳເສັ້ນນີ້ເນາະ. ໂອ້ ອັນນີ້ອ່ອນໆນີ້ ນີ້ບໍ່ແຂງ ອັນນີ້ອ່ອນໆນີ້. ແຕ່ວ່າເອັນຕາຍນະ. ແມ່ນໆໆໆ. ໂອ້ ເຫັນແບບນີ້ແລ້ວກໍເນາະ ພີ່ນ້ອງເອີຍ ຮູ້ສຶກສະຫຼົດສັງເວດຈັ່ງໃດບໍ່ຮູ້. ຮູ້ເລີຍວ່າແບບເຮົາເຖົ້າມາ ເຮົາຕ້ອງເຈີແບບນີ້ນະ. ບໍ່ຈັກແນວຊິເວົ້າແມ່ ບໍ່ຈັກແນວຊິເວົ້າ ແມ່ເຖົ້າເອີຍ. ຄືເຮົາກໍຕ້ອງທຳໃຈນະ ວ່າເຮົາເຖົ້າມາ ເຮົາຕ້ອງເປັນແບບນີ້. ຈັກຊິເຖົ້າ ຈັກຊິຮອດອາຍຸຍືນສ່ຳລາວຫຼືບໍ່. ເຈົ້າຮອດແລ້ວ 90 ເນາະ ຮອດແລ້ວເນາະ. ໜຶ່ງເອງນີ້ແຫຼະລູກເອີຍ. ຮະ? ບໍ່ ອາຍຸເຈົ້າ ອາຍຸລາວບໍ່ຈັກ. ເຈົ້າຮອດ ອາຍຸເຈົ້າຮອດຈັກປີລະ? ໂອ້ຍເຮີ້ຍ ເຈົ້າຈັກປີແລ້ວ ຍັງບໍ່ທັນ ບໍ່ຈັກໄດ໋. ບໍ່ຈັກເນາະ ບໍ່ຈັກ ປີໄດ໋ ບໍ່ໄດ້ຈົດໄວ້ເນາະ. ຈ້າ. ຕອນນີ້ຢາກິນກໍບໍ່ໄດ້ມີ ບໍ່ໄດ້ກິນບໍ່? ບໍ່ມີ. ມີຢານວດມີບໍ່? ນວດມີບໍ່? ຢານວດກໍຊິເບິດແລ້ວເດ້ ນວດນະ ຢານວດຫັ້ນນະ. ຍັງບອດກົກມັນຫັ້ນແຫຼະ ກໍນວດ ອັນນັ້ນແຫຼະ ຫ້າມໄວ້ ເຈົ້າວ່າ ບໍ່ມີເຫຼົ້າ. ດຽວເຮົາຊື້ມາໃຫ້ ເປັນຫຍັງ. ພີ່ນ້ອງເອີຍ ດຽວນີ້ກໍຍັງເຈັບ ຕີງແລ້ວກໍເຈັບ. ເຈົ້າຢາກກິນຫຍັງແຊບໆ? ຮະ? ເຈົ້າຢາກກິນຫຍັງແນວມັນແຊບ ໆ? ຈັກຈະວ່າ ຈັກຊິກິນຫຍັງຈັ່ງແຊບ. ເຮົາຊິຊື້ມາໃຫ້ ແຕ່ວ່າຈະມີແນວເຈົ້າຢາກນະ. ມີຢູ່ບໍ່ແນວຢາກ? ບໍ່ ບໍ່ມີ. ຄັນກິນມີຫັ້ນ ບໍ່ກິນ ຢ້ານມັນຜິດທ້ອງ. ໂອ້ຍ ມີຫາ. ເຈົ້າກິນຫຍັງໄດ້ແດ່? ຊີ້ນໄກ່ ຊີ້ນໝູ ກິນໄດ້ບໍ່? ຈັກຊິກິນຫຍັງຈັ່ງວ່າ. ໂອ້ ຍັງບໍ່ທັນຮູ້. ປາກິນໄດ້ຢູ່ ປາຕິ? ໄດ້ຢູ່ປາ. ປານັ້ນຫັ້ນແຫຼະ. ປາກໍບໍ່ລີຊື້ມາໃຫ້ແລ້ວວານນີ້. ຊື້ນົມຫັ້ນແຫຼະ ເຮົາຊື້ນົມມາໃຫ້. ຈ້າ. ນົມກັບຂະໜົມ ຂະໜົມ ດຽວເຮົາໄປເອົາມາໃຫ້ກ່ອນ. ໂອ້ຍ ບ່າວຕຽງຊື້ນົມຂະໜົມ ແລ້ວກໍປີ້ງໄກ່ມາໃຫ້ລາວ ພີ່ນ້ອງເອີຍເນາະ. ແລ້ວກໍນ້ຳອະນາໄມ. ເພາະນ້ຳນີ້ກະໃນນີ້ແຫຼະ ພີ່ນ້ອງເອີຍເນາະ ລາວອັນນ່າ ນ້ຳນີ້ກະເຈົ້າໄປເອົາຢູ່ໃສນ້ຳກິນ? ອັນນັ້ນນະເດ້ ເຂົາເອົາມາໃຫ້ຫັ້ນເດ້ ອັນເຮົາຊື້ມາໃຫ້ຕະກີ້ນະ. ຈ້າ ເບິດລະ. ຍັງເຂົ້າມາອີກເດ້. ເພິ່ນເອົາມາໃຫ້ອີກ ບໍ່ລີບໍ່ເອົາມາໃຫ້? ບໍ່ລີ ແລ້ວກະຄືວ່າເວົ້າຍາວແດ່ ແມ່ນບໍ່? ຍັງບໍ່. ເອີ ດີແລ້ວ ດີແລ້ວຊັ້ນນະ. ເຮົາຊື້ປີ້ງໄກ່ມາຝາກເດີ. ຈ້າ ສີ່ປີ້ງ ຈະເອົາໄປອຸ່ນກິນ. ຈ້າ ເຮົາກໍກິນ ກັບເຂົ້າ ກັບຂະໜົມ ຈ້າວ່າ ຈ້າ ກັບນົມ ອັນນີ້ພີ່ນ້ອງເອີຍ ຫາກໍກິນເບິດກີ້ນີ້ ນົມກໍໄດ້ ນົມນີ້. ຈ້າ ກິນແລ້ວບໍ່? ກິນແລ້ວບໍ່? ຮະ? ກິນແລ້ວ ຈະກິນແລ້ວ ກິນແລ້ວ. ເອີ ອີ່ມແລ້ວບໍ່ຕອນນີ້? ພໍແລ້ວ ພໍແລ້ວ. ໂອເຄ ໂອເຄ ເອົາໄວ້ນີ້ເດີ ເອົາໄວ້ກິນ. ໂອເຄ ໂອເຄ ໂອເຄ. ຂະໜົມໄດ້ກິນແລ້ວ ຂະໜົມ ກິນແລ້ວບໍ່ຂະໜົມ? ເຊົາແລ້ວ ບໍ່ກິນແລ້ວ ເຊົາແລ້ວ ຂະໜົມ. ຜູ້ເຖົ້າໄດ໋ພີ່ນ້ອງເອີຍເນາະ. ເອີ ກິນເທື່ອລະໜ້ອຍ ເຊົາກິນນົມດຽວນີ້. ເອີ ໄປຊະ ຂຶ້ນເທິງເຮືອນ ເຮົາຊິເອົາຂຶ້ນໄປໄວ້ໃຫ້. ເອີ ພີ່ນ້ອງເອີຍເນາະ. ອຶບ ເຈັບໄດ໋ນີ້ເດ້. ໂອ້ຍ ພີ່ນ້ອງເອີຍ ເດີ ອຶບ ອຶບ ເບິ່ງແມ່ລູກ ທໍລະມານເດ້ພີ່ນ້ອງເອີຍ. ຢູ່ຜູ້ດຽວເນາະ ບັດເປັນລົມມັນຫຍັງມາກໍເຮັດໄດ້ເດ້. ຮຶບ ມາ ເຮົາຈະໂຈມຂຶ້ນ. ອຶບ ເດີ ເດີ ລາວຄ່ອຍຂຶ້ນເດີ. ເດີ ຄ່ອຍຂຶ້ນເດີ ຈັບນີ້ກໍໄດ້. ເດີ ເດີ ກະທາບຄືວ່າຊີ້ແລ້ວ ຄັນລົງກໍໄດ້. ເຮັດໃຫ້ດູເມື່ອຍໄດ້ບໍ່ຖຽງກັນ ພີ່ນ້ອງເອີຍເນາະ. ດີແຕ່ອັນນັ້ນມັນຕ່ຳ ຕູດຂຶ້ນ. ມັນປວດບໍ່? ປວດຫັ້ນແຫຼະ. ປວດຂາຕີນແລ້ວປວດ ປວດ. ເອີ ອັນນີ້ເຮົາໄວ້ໃຫ້ນີ້ເດີ. ຈ້າ. ໂອ້ຍ ພີ່ນ້ອງເອີຍ ນີ້ເດ້ ເຫັນແລ້ວກໍຫົດຫູ່ໃຈ. ອຶບ ນັ້ນສອງແທັກ ນີ້. ກິນໄດ້ຈັກມື້ນີ້? ປະມານຈັກມື້ເຈົ້າກິນ? ໂດນແລ້ວລູກເອີຍ. ໄດ້ດົນເຕີບຕິ? ໄດ້ຫຼາຍມື້ ສອງມື້ ສາມມື້ ຫັ້ນແຫຼະ. ໂດຍ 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 ເອົາໄວ້ກິນເດີເຖົ້າເດີ. ຈ້າ. ມື້ໜ້າເຮົາຊິມາຢ້ຽມໃໝ່ອີກ. ເອີ ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍ. ນີ້ໄປຫາຟືນ ເພີ່ມໃສ່ຖ່ານ. ໃສ່ຟືນໃສ່ຫຼົວໄປຫາມາ ກອງເຕັມຢູ່ເຮືອນນີ້ພີ່ນ້ອງເອີຍ. ລະວັງຟືນລະວັງໄຟເດີ ຈຸໄຟແມ່ເຖົ້າເດີ. ຈ້າ. ໄປ ຈະເຮົາເມືອກ່ອນ ມື້ໜ້າເຮົາຊິມາຢ້ຽມໃໝ່ເດີ. ຈ້າ. ໂດຍ ຊິຊື້ແນວແຊບໆມາສູ່ກິນເດີ. ໂດຍ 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 ໂດຍ. ຈັກອາບນ້ຳອາບໃນກໍຢູ່ໃສແບບໃດຢູ່ນີ້ແຫຼະເນາະ. ກະບະເບາະເດ້. ໄປ ເຮົາເມືອກ່ອນເດີ ບັດນີ້ເດີ. ສະບາຍດີ ໂດຍ ສະບາຍດີເດີ ແມ່ເຖົ້າເດີ. ໃຫ້ຢູ່ດີມີແຮງເດີ. ໂດຍ ໂອ້ຍ ໃຫ້ຮອດເຮືອນຮອດຊານເດີ. ໂດຍ ສາທຸ ສາທຸ ສາທຸ. ຮອດລູກຮອດເມຍ ສາທຸ ສາທຸ. ໃຜມາກະເບິ່ງໄດ້ລູກເອີຍ. ໂດຍ. ຢ່າຊຸນັ້ນນັ້ນເດ້. ເບິ່ງຄັກໆໄດ້ ໄປກໍໄດ້. ໂດຍ ໂດຍ ໂດຍ. ເອົາເງິນ 100,000 ເອົາໄວ້ຊື້ກິນເອົາ ຢາກຫຍັງກໍໄວ້ໃຫ້ລູກຫຼານໄປຊື້ເອົາເດີ ລາງເທື່ອເຮົາບໍ່ໄດ້ເຂົ້າມາເດີ. ໂດຍ ໂດຍ ເຮົາບໍ່ໄດ້ ລາງເທື່ອເຮົາບໍ່ໄດ້ເຂົ້າມາ ແລ້ວໃຫ້ລູກຫຼານໄປຊື້ໃຫ້ເດີ. ຈ້າ. ໂດຍ ໂດຍ ຈ້າ ສາທຸ. ໂດຍ ໂດຍ ເອົາ ແຂງແຮງໄວໆ. ໂດຍ ມາ ຂໍໄມ້ແດ່. ໂອ້ຍ ໄປ ພີ່ນ້ອງເອີຍ ໄປ ບ່າວຕຽງກໍຊິຂໍໂຕໄປວຽກຕໍ່ກ່ອນ ຊື້ນີ້ມາຝາກລາວ ພີ່ນ້ອງເອີຍ. ໂອ້ຍ ເຫັນແລ້ວກໍອີ່ຕົນເນາະ ພີ່ນ້ອງເນາະ. ຊິວ່າຈັ່ງໃດ ມີແຕ່ມື້ໜ້າດຽວບ່າວຕຽງຊິຊື້ຢານວດອີ່ຫຍັງມາໃຫ້ລາວ ຫາເບິ່ງຕອກເບິ່ງເຕົາກ່ອນ ມາໄວ້ໃຫ້ລາວ ເພາະລາວໄປບໍ່ຢາກໄດ້ໃດໆ ພີ່ນ້ອງເອີຍເນາະ. ຕ້ອງຫາຊື້ຖ່ານທີ່ຫຍັງມາໄວ້ ແລ້ວເອົາເຕົາໄວ້ໃຫ້ລາວແລ້ວຈຸ ໄຄຢູ່. ຊື້ແພມເພີດເນາະມາໃຫ້ລາວ ເພາະວ່າບໍ່ຢາກໃຫ້ລາວລົງຕະລ່າງ ບໍ່ຢາກໃຫ້ລາວໄປນັ້ນໄປນີ້ປານໃດນະ. ລາວຍ່ຽວລາວຫຍັງກໍຖ່າຍຫຍັງກໍຢູ່ຫັ້ນ ມັນຈັ່ງ ໂອ້ຍ ອັນຕະລາຍແຮງ. ລົງມາກາງຄ່ຳກາງຄືນນີ້ ເທື່ອລົ້ມນີ້ເຮັດຈັ່ງໃດພີ່ນ້ອງເອີຍເນາະ. ໄປໆ ບ່າວຕຽງກໍຂໍໂຕໄປຕໍ່ກ່ອນພີ່ນ້ອງເອີຍເນາະ. ແຕ່ອີ່ຕົນນີ້ເດ ດຽວຈັ່ງວ່າກັນ ມື້ໜ້າຊິເຂົ້າມາຫາລາວໃໝ່ພີ່ນ້ອງເອີຍເນາະ. ໄປກ່ອນ ຢູ່ດີມີແຮງ ເບິດຄຳຊິເວົ້າ.